ດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງບາລຳລອຍສະຕູດິໂອເນາະ. ມື້ນີ້ເຮົາຊິໄປຫາຊິດເບັດພີ່ນ້ອງເອີຍ, ໄປຫາຊິດເບັດປາສະແງງເນາະ. ພຸ້ນແຫຼະ ຊິດແຖວອັນແຄມເຊເພິ່ນເນາະທ່ານຜູ້ຊົມ. ຕອນນີ້ເຮົາກໍຖ້າຈາໂລມມາຮັບຢູ່ເນາະ. ມາແລ້ວທ່ານຜູ້ຊົມ ມາແລ້ວ ຈາໂລມມາແລ້ວ. ເພິ່ນຊິພາໄປຊິດເບັດມື້ນີ້. ໄປທາງໃດ ໄປທາງໃດ? ໂອ້ໂຫ ໂອ້ໂຫ. ໂອ້ ເປົານ້ອຍຄັກເລີຍ. ໄປເດີ. ເດັກນ້ອຍໃນບ້ານນັ້ນແຫຼະ. ໂອ້ ເກີບຄືດຽວແທ້. ທ່ານຜູ້ຊົມ ບັນຍາກາດເສັ້ນທາງເນາະ ແຄມເຊ ແຄມເຊ. ກຳລັງອອກໝາຍເນາະ. ເບິ່ງດູ ເປັນຕາໄດ້ຢູ່ບໍ່ຂີ້ກະດັກ? ເອົາເຫຍື່ອຂີ້ກະດັກພີ່ນ້ອງເອີຍ, ຂີ້ກະດັກແຖວແຄມເຊເລີຍເນາະ. ຂີ້ກະດັກຂ້ອຍຄວັດມັນໂຕບັກໃຫຍ່ເດ້ນີ້ ແຕ່ວ່າບໍ່ໄດ້. ເຫັນບໍ່? ໂຕບັກໃຫຍ່ ບັກໃຫຍ່ ໂອ້ ໄປໝົດນີ້. ເອີ ກວດຂີ້ກະດັກເນາະ. ໂອ້ ຫຼາຍເດີ. ນີ້ແຫຼະຂີ້ກະດັກ ຊົມ ແລະ ເຫຍື່ອທ່າຈະປະສິດເນາະ. ນີ້ທ່ານຜູ້ຊົມ ເຫັນບໍ່ໄດ້ເນາະ ມັນນ້ອຍ ປະມານນີ້ເນາະ. ປາບໍ່ກິນກໍອົມພ້ອມ. ນີ້ທ່ານຜູ້ຊົມ ນີ້ສີພາຍ ສີພາຍເຮືອບັນດາ ສີພາຍ ແມນຊິຕີ້ ແມນຊິຕີ້ ແມນຊິຕີ້ເດ້ນີ້ ເດັກເຮືອ ເດັກເຮືອ. ນີ້ທ່ານຜູ້ຊົມ ບັນຍາກາດຂົວເຊງໄຟເນາະ ໃນສະໜາມແຂ່ງເຮືອ ຖືວ່າໃຫຍ່ທີ່ສຸດໃນເຂດນີ້ເນາະ. ໂອ້ ບັນຍາກາດຝົນຫາກະເຊົາເນາະ. ເລາະສາຍເຊເນາະທ່ານຜູ້ຊົມ. ຟາກໄດເຮີ້ຍ ພຸ້ນລະ ພຸ້ນບໍ່? ທ່າເຮືອຢູ່ພຸ້ນລະ. ອັນນັ້ນລົງໄປເກດ. ນ້ຳຫຼາຍ ມາປີກາຍນ້ຳນ້ອຍ ນ້ຳນ້ອຍກວ່ານີ້ ມີເບັດຄູ່ຢູ່. ບໍ່ໄດ້ຍ້ອນແຖວພຸ້ນມາແລ້ວນະ ແຖວແຄມາແລ້ວຫວາ? ແຖວແຄມມາ. ທ່ານຜູ້ຊົມ ໝາຍເນາະ ນີ້ເນາະ ບັນຍາກາດປາກຫ້ວຍ ປາກຫ້ວຍຫຍັງເກາະ? ປາກຫ້ວຍແກະ. ຖ້າຕົກນ້ຳເປັນວີດ. າກອງນີ້ເລີຍ. ປີກາຍກໍມາຊ່ວງນີ້ບໍ່? ໂອ້ ມ່ວນເລີຍລຳ. ບໍ່ພຸ້ງດິນ ເດີທ່ານຜູ້ຊົມ ເຫຍື່ອ ເລັກເຕີບແລ້ວ. ເບັດນ້ອຍເພິ່ນຈັກ. ມັນຄຸງດິນ ຕ້ອງຄຸງດິນ. ເອົາຄຸງດິນບໍ່? ຕ້ອງຄຸງໄດ໋ປາ ອັນນີ້ນະ. ໂອ້ ຄຸງບໍ່ໃກ້ຄຽງ. ຕົວນັ້ນຈະໃສ່ປາກ້າ ໃສ່ນີ້ຮະ ປາກ້າທິດກ່ອນນະ ເດີນທາງອື່ນ. ນີ້ທ່ານຜູ້ຊົມ ດຶງແລ້ວ ດຶງແລ້ວ. ໂອ້ ໂອ້ ໂອເຄ ເຈີແລ້ວ ເຈີແລ້ວທ່ານຜູ້ຊົມ. ໂອ້ ມາແລ້ວ ມາແລ້ວນີ້. ໂອ້ຍ ຕົວໃຫຍ່ແທ້ເນາະນີ້ເນາະນີ້. ມາແລ້ວທ່ານຜູ້ຊົມ ປາກົດເນາະ ປາກົດນ້ອຍ. ເອົາ ຕິດຕາມຕອນຕໍ່ໄປເນາະ ແຕ້ມທີໜຶ່ງມາແລ້ວ. ທ່ານຜູ້ຊົມ ໂອ້ ຈະໄດ້ເຫັນປາເລີຍ. ນີ້ທ່ານຜູ້ຊົມ ກຳລັງດຶງເນາະ. ເອົາແລ້ວ ເອົາແລ້ວ ເອົາແລ້ວ. ໂອ້ ສອງແຕ້ມມາແລ້ວທ່ານຜູ້ຊົມ ແຕ້ມທີສອງເນາະ. ໂອ້ ຫຼາຍຄັກ ຫຼາຍຄັກ ມາແລ້ວ ມາແລ້ວ. ໃສ່ໝົກ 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 ໃສ່ລູກມັນເນາະ. ເອົາ ລຸ້ນຕອນຕໍ່ໄປເນາະທ່ານຜູ້ຊົມ. ນີ້ທ່ານຜູ້ຊົມ ກະຊັງປານະ. ຕອນນີ້ກໍໄດ້ກັບມາແລ້ວທ່ານຜູ້ຊົມ ທຳມະຊາດເນາະ. ເອົາເນາະທ່ານຜູ້ຊົມ ເຊິ່ງຕອນນີ້ເຮົາກໍຊິກັບແລ້ວເນາະ ຖືວ່າບໍ່ໝານປານໃດເນາະທ່ານຜູ້ຊົມ. ຖືວ່າເຈີກັນຄລິບໜ້າເນາະ ຝາກຕິດຕາມ ກົດໄລກົດແຊເດີທ່ານຜູ້ຊົມເດີ.